ໃນບົດນີ້ເຮົາຈະມາຮຽນຮູ້ວິທີການ crack key ຂອງ Microsoft Office ເນາະ, ເຊິ່ງມັນຈະມີ tool ໃຫ້ໃຊ້ ເປັນຕົ້ນແມ່ນຕົວນີ້ເນາະ, tool ໃຊ້ຂອງ Microsoft Office ຊຶ່ງຂ້າພະເຈົ້າໄດ້ເກັບຢູ່ໃນໂຟນເດີທີ່ເຮັດການສອນຢູ່ນີ້ເນາະ. ນີ້ ບາງຄົນຈະໃຊ້ຕົວນີ້, ບາງຄົນຈະໃຊ້ໄອ້ພວກ Typical ເນາະ, ມັນຈະມີເນີ້ຍ Typical ເນີ້ຍ ມີພວກນີ້ ມີທັງ Portable ແລ້ວກໍນັ້ນເນາະ. ເນີ້ຍ ບາງຄົນຈະໃຊ້ພວກນີ້ ແຕ່ຮູ້ສຶກວ່າມັນຈະມີໄຟລ໌ຂາດຫາຍໄປເນາະ ຕົວນີ້. ຂ້າພະເຈົ້າມັກໃຊ້ຕົວນີ້ໃນການ crack key ຈະມີຂັ້ນຕອນໃນການ crack key tool ຂອງມັນຢູ່ນີ້ນະ. ແລ້ວຂ້າພະເຈົ້າຈະເອົາສ່ວນນີ້ໄປໃສ່ຢູ່ບົດຮຽນໃຫ້ເບິ່ງເນາະ. ນີ້ແມ່ນ key crack ຂອງມັນ extract file ອອກມາ ປຶບ ຈະເປັນ key crack ຕົວນີ້ເນາະ. ອັນນີ້ເປັນ key crack ຂອງ ມັນຈະ crack ໄດ້ທັງ Windows ແລະກະ crack ໄດ້ທັງ Office ເນາະ. ເຊິ່ງຂ້າພະເຈົ້າຈະມັກໃຊ້ຕົວນີ້ ຈະງ່າຍໃນການ crack key. ມັນຈະມີຂອງ Toolkit ເປັນຂອງ 2010 ແລ້ວກໍ 2013. ຈະຊ້າໜ້ອຍໜຶ່ງ ປຶບ ປັບ ອອກມາແລ້ວ ໂອເຄ ປຶບ ນີ້ ຈະມີທັງ Office ແລ້ວກໍມີທັງ Windows. ອັນນີ້ຖ້າເຮົາຢາກ crack Windows ເຮົາກໍໃຊ້ຕົວນີ້ ນີ້ ມັນຈະບອກລາຍງານລະອຽດເລີຍວ່າ Windows ເຮົາເວີຊັນໃດ. ເປີດມາສອງໂຕ ປິດໄວ້ໂຕໜຶ່ງກ່ອນ. ອັນນີ້ເນາະ Active Key ນີ້ ແລ້ວກໍມາຄລິກ Active ຫຼືວ່າຈະຄລິກຕົວນີ້ເລີຍກໍໄດ້. ສອງຕົວນີ້ຈະຕ່າງກັນ. ຕົວນີ້ຈະ Active ເປັນ Key ຊອກຫາ Key ເນາະ. ແລ້ວອັນນີ້ Product ຂອງ Windows ມັນຈະມີ Vista Windows 10 7 ຫຍັງເນາະ ເຮົາເລືອກເອົາ. ເຮົາກໍ crack ເວລາເຮົາ crack ເວລາເຮົາຈະຊອກຫາ Key ມັນປຶບ ເຮົາເລືອກມັນແລ້ວເນາະ. ເວລາເຮົາເລືອກມັນແລ້ວປຶບ ເຮົາກໍສັ່ງມາ ສັ່ງ Install ຄືຕົວນີ້ຈະພາ crack Key ຂອງ Microsoft Office ເນາະ. ຕົວນີ້ປຶບ ເນີ້ຍ ນີ້ຂ້າພະເຈົ້າໄດ້ crack ໄປຮຽບຮ້ອຍແລ້ວ. ຄລິກຕົວນີ້ແລ້ວກໍມາບ່ອນທີ່ວ່າ Activate ກໍຄລິກຄຳວ່າ Activate ຄືຕອນນີ້ຂ້າພະເຈົ້າໄດ້ Activate ໄປຮຽບຮ້ອຍແລ້ວ ກໍໄດ້ລົງໄປຮຽບຮ້ອຍແລ້ວເນາະ. ນີ້ປຶບ ພຽງແຕ່ກົດຄຳວ່າ Activate ຈັ່ງຊີ້ເນາະ ກໍລໍຖ້າມັນ. ເຊິ່ງຂ້າພະເຈົ້າໄດ້ຄລິກ ໄດ້ Active ຫຼາຍເທື່ອແລ້ວ. ເວລາໃຊ້ງານໄປປຶບ ເວລາ Office ຂອງເຮົາ ມັນຈະວ່າມີຄຳວ່າ Successful ວ່າ ເວລາເຮົາ Active ມັນໄດ້ ມັນຈະວ່າມີຄຳວ່າ Successful ຕົວນີ້ເນາະ. ນີ້ເປັນ Tool Crack Office ເນາະ ແລ້ວກໍ Windows ກໍໄດ້ເນາະ. ເຮົາຕ້ອງເບິ່ງເວີຊັນຂອງ Windows ວ່າມັນຖືກເວີຊັນຂອງມັນແລ້ວບໍ່. ເວລາ crack ຖ້າບໍ່ຖືກເວີຊັນຂອງມັນ ມັນຈະເຮັດໃຫ້ Windows ມີການ hang ເນາະ. ອັນນີ້ຄືການ crack Office 2010 ເນາະ ສຳເລັດຜົນ. ຂໍຂອບ